ເຈົ້າໜ້າທີ່ຂອງປະເທດໄທບຸກທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ ຫຼັງຕິດຕາມມານານກວ່າ 7 ເດືອນ, ເຊິ່ງສາມາດຍຶດຂອງກາງໄດ້ພຽບ. ຖ້າປະເມີນມູນຄ່າຂອງກາງໜ້າຈະເກືອບ 10 ລ້ານບາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງປະຕິບັດການຂອງເຈົ້າໜ້າທີ່ປະເທດໄທ ທີ່ວ່າໄດ້ບຸກທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ ຫຼັງຈາກຕິດຕາມມານານກວ່າ 7 ເດືອນເນາະ, ເຊິ່ງສາມາດຍຶດຂອງກາງໄດ້ພຽບເລີຍ. ຖ້າປະເມີນມູນຄ່າຂອງກາງຄ່າວໆ ໜ້າຈະຢູ່ເກືອບ 10 ລ້ານບາດທ່ານຜູ້ຊົມ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຊ່ອງ 7 HD News. ຈາກການສືບສວນຢ່າງຕໍ່ເນື່ອງເປັນເວລາກວ່າ 7 ເດືອນ, ນຳໄປສູ່ປະຕິບັດການເຂົ້າກວາດລ້າງໂດຍການບຸກເຂົ້າກວດຄົ້ນເຈັດຈັງຫວັດ ເພື່ອທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ, ສາມາດຍຶດຂອງກາງໄດ້ຈຳນວນຫຼາຍລາຍການ, ເຊິ່ງປະເມີນມູນຄ່າຄ່າວໆປະມານເກືອບ 10 ລ້ານບາດ. ໃນວັນທີ 11 ພຶດສະພາ 2026 ທີ່ຜ່ານມາ, ສູນປາບປາມການລັກລອບຕັດໄມ້ທຳລາຍປ່າ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຫ້ອງການຕຳຫຼວດແຫ່ງຊາດຂອງໄທ ພ້ອມດ້ວຍກົມອຸທະຍານແຫ່ງຊາດສັດປ່າ ແລະ ພັນພືດ ແລະ ສູນປະຕິບັດການປາບປາມການກະທຳຜິດດ້ານສັດປ່າ ແລະ ພືດປ່າ ໄດ້ຮ່ວມກັນກັກຕົວຜູ້ຖືກຫາທັງໝົດໄດ້ເກົ້າຄົນໃນເຂດພື້ນທີ່ເຈັດຈັງຫວັດ ປະກອບມີ ສະໝຸດສາຄອນ, ອຸໄທທານີ, ກຳແພງເພັດ, ຊຸມພອນ, ສົງຂລາ, ຊົນບູລີ ແລະ ຈັນທະບູລີ, ພ້ອມທັງຍຶດຂອງກາງໄດ້ 13 ລາຍການ. ຂອງກາງທີ່ຍຶດໄດ້ກໍປະກອບມີ ງາຊ້າງແບບທ່ອນ 140 ກິໂລກຣາມ, ງາຊ້າງແບບຊອຍເປັນຕ່ອນ 40 ກິໂລກຣາມ, ສາຍຄໍລູກປະຄຳງາຊ້າງ 7 ກິໂລກຣາມ, ສາຍຄໍພະງາຊ້າງ 5 ກິໂລກຣາມ, ລູກປະຄົດ 2 ກິໂລກຣາມ, ຜົງງາຊ້າງ 5 ກິໂລກຣາມ, ປະຫຼັກແຂນ ແລະ ຫົວສາຍແອວ, ງາຊ້າງອັດເລຊິນ, ມີດງາຊ້າງ ແລະ ມີດເຂົາກວາງ, ຊິ້ນສ່ວນຫາງປາກະເບນ, ເຄື່ອງຕັດ, ຊອຍ, ເຈຍ, ເຈາະ, ສະຫວ່ານ, ເລື່ອຍ ແລະ ຊາກເຕົ້າໜຶ່ງໂຕ. ເຊິ່ງງາຊ້າງ ແລະ ຜະລິດຕະພັນຈາກງາຊ້າງທັງໝົດມີນ້ຳໜັກລວມປະມານ 250 ກິໂລກຣາມ. ສຳລັບລາຄາຊື້ຂາຍໃນທ້ອງຕະຫຼາດແມ່ນປະມານກິໂລລະ 30,000 ບາດ, ລວມມູນຄ່າຂອງກາງທັງໝົດເກືອບ 10 ລ້ານບາດ ແລະ ພົບເຫັນເງິນໝູນວຽນໃນລະບົບປະມານ 10 ລ້ານບາດ ພາຍໃນໄລຍະເວລາ 10 ເດືອນ. ການກັກຕົວໃນຄັ້ງນີ້ເປັນຜົນມາຈາກເຈົ້າໜ້າທີ່ຕຳຫຼວດກອງກຳກັບການ 5 ໄດ້ສືບສວນກຸ່ມຜູ້ລັກລອບຄ້າສັດປ່າ ແລະ ຊາກສັດປ່າຜິດກົດໝາຍ, ໂດຍພົບວ່າມີຄວາມຕ້ອງການຊື້ງາຊ້າງສູງຂຶ້ນຢ່າງຜິດປົກກະຕິ ແລະ ມີການປະກາດຊື້ຂາຍກັນຢ່າງແຜ່ຫຼາຍ. ເຈົ້າໜ້າທີ່ຈຶ່ງໄດ້ສືບສວນສອບສວນຂະຫຍາຍຜົນຈົນຊາບວ່າມີກຸ່ມເຟສບຸກທີ່ມີຊື່ວ່າ ຂຽວງາເຄື່ອງລາງຈັກສັດ ທີ່ເປັນສູນລວມຂອງຜູ້ຄ້າງາຊ້າງຜິດກົດໝາຍ. ຊຸດສືບສວນໄດ້ທຳທ່າເປັນລູກຄ້າມາຂໍຊື້ງາຊ້າງ ແລະ ສົ່ງໄປກວດພິສູດ, ເຊິ່ງຢືນຢັນວ່າທຸກລາຍແມ່ນງາຊ້າງສາຍພັນອາຟຣິກາ. ຈຶ່ງເປັນທີ່ມາຂອງປະຕິບັດການ Operation Broken Ivory ຄະສາຂາດປິດປາຍງາ ເພື່ອທະລາຍເຄືອຂ່າຍດັ່ງກ່າວ. ໃນຂັ້ນຕອນການກັກຕົວ, ຜູ້ຖືກຫາທັງເກົ້າຄົນໄດ້ໃຫ້ການຮັບສາລະພາບບັນດາຂໍ້ກ່າວຫາທັງໝົດ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາມີໄວ້ຄອບຄອງເຊິ່ງຊາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ, ໂດຍໂທດຈຳຄຸກບໍ່ເກີນ 5 ປີ, ປັບໃໝບໍ່ເກີນ 500,000 ບາດ ຫຼື ທັງຈຳທັງປັບ ແລະ ຂໍ້ຫາຄ້າຊາກສັດປ່າຄຸ້ມຄອງ ຫຼື ຜະລິດຕະພັນຈາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ, ໂທດຈຳຄຸກບໍ່ເກີນ 10 ປີ ຫຼື ປັບໃໝບໍ່ເກີນ 1 ລ້ານບາດ ຫຼື ທັງຈຳທັງປັບ. ເຊິ່ງການຄ້າງາຊ້າງ ແລະ ຊິ້ນສ່ວນສັດປ່າ ມັນບໍ່ແມ່ນແຕ່ສິ່ງຜິດກົດໝາຍເທົ່ານັ້ນທ່ານຜູ້ຊົມ, ແຕ່ວ່າມັນຍັງສ້າງຜົນກະທົບໃນຫຼາຍມິຕິ, ບໍ່ວ່າຈະເປັນຜົນກະທົບຕໍ່ລະບົບນິເວດ ແລະ ຊີວະນານາພັນ, ມັນສ່ຽງຕໍ່ການສູນພັນນະທ່ານຜູ້ຊົມ. ເຊິ່ງວ່າການລ່າສັດເພື່ອເອົາງາ ຫຼື ຊິ້ນສ່ວນຕ່າງໆ ເຮັດໃຫ້ປະຊາກອນສັດປ່ານີ້ນະ, ໂດຍສະເພາະກໍແມ່ນຊ້າງອາຟຣິກາ ແລະ ຊ້າງອາຊີ ຫຼຸດລົງຢ່າງໄວວາ, ຈົນອາດໄປສູ່ການສູນພັນຈາກທຳມະຊາດ. ແລະ ນອກຈາກນັ້ນກໍຈະເສຍການສົມດຸນຂອງປ່າ. ຊ້າງຖືເປັນວິສະວະກອນແຫ່ງປ່າເນາະ, ເພາະວ່າຊ່ວຍກະຈາຍແນວພັນພືດ ແລະ ສ້າງເສັ້ນທາງໃນປ່າໃຫ້ສັດອື່ນໆ. ເມື່ອຊ້າງຫຼຸດລົງ, ໂຄງສ້າງ ແລະ ຄວາມອຸດົມສົມບູນຂອງປ່າກໍຈະເສຍໄປ. ນອກຈາກຜົນກະທົບຕໍ່ລະບົບນິເວດ, ກໍຍັງມີຜົນກະທົບດ້ານຄວາມໝັ້ນຄົງ ແລະ ອາຊະຍາກຳ. ເຄືອຂ່າຍອາຊະຍາກຳຂ້າມຊາດການຄ້າສັດປ່າແມ່ນທຸລະກິດຜິດກົດໝາຍທີ່ມີມູນຄ່າສູງອັນດັບຕົ້ນໆຂອງໂລກ, ເຊິ່ງມັກຈະເຊື່ອມໂຍງກັບການຄ້າຢາເສບຕິດ, ການຄ້າອາວຸດ ແລະ ການຟອກເງິນ. ນອກຈາກນັ້ນເອງກໍຍັງເກີດຄວາມບໍ່ສະຫງົບໃນພື້ນທີ່, ເພາະວ່າກຸ່ມຜູ້ລັກລອບລ່ານີ້ເນາະ ມັກຈະມີອາວຸດຄົບມື ແລະ ອາດຈະເຮັດໃຫ້ເກີດການປະທະກັບເຈົ້າໜ້າທີ່ຄຸ້ມຄອງປ່າ, ສົ່ງຜົນເຮັດໃຫ້ເກີດການສູນເສຍຊີວິດ ແລະ ຄ ຄວາມບໍ່ປອດໄພໃຫ້ແກ່ຊຸມຊົນທີ່ອາໄສຢູ່ໃກ້ປ່າ. ນອກຈາກຜົນກະທົບດ້ານຄວາມໝັ້ນຄົງ, ກໍຍັງມີຜົນກະທົບດ້ານເສດຖະກິດ ແລະ ການທ່ອງທ່ຽວ. ແນ່ນອນ, ມັນກໍຈະເຮັດໃຫ້ສູນເສຍລາຍຮັບຈາກການທ່ອງທ່ຽວ, ທ່ານຜູ້ຊົມ, ເພາະວ່າຫຼາຍໆປະເທດຫຼັກໆແມ່ນລາຍໄດ້ມາຈາກການທ່ອງທ່ຽວທຳມະຊາດ. ຖ້າວ່າສັດຖືກຂ້າຈົນໝົດເນາະ, ນັກທ່ອງທ່ຽວກໍຈະຫຼຸດລົງ, ສົ່ງຜົນກະທົບໂດຍກົງຕໍ່ເສດຖະກິດທ້ອງຖິ່ນ ແລະ ກໍລະດັບຊາດ. ນອກຈາກນັ້ນ, ລັດຖະບານກໍຍັງຈະເສຍງົບປະມານມະຫາສານໃນການຕິດຕາມກວດກາ ແລະ ປາບປາມຂະບວນການເຫຼົ່ານີ້ເນາະ, ແທນທີ່ຈະນຳງົບປະມານໄປພັດທະນາໃນດ້ານອື່ນໆ, ຢ່າງເຊັ່ນດ້ານການທ່ອງທ່ຽວທາງທຳມະຊາດ. ແລະ ນອກຈາກຜົນກະທົບດ້ານເສດຖະກິດແລ້ວ, ກໍຍັງມີຜົນກະທົບດ້ານສາທາລະນະສຸກ. ແນ່ນອນ, ມັນເວົ້າເຖິງການແຜ່ລະບາດຂອງເຊື້ອພະຍາດ. ການຂ້າສັດປ່າທີ່ບໍ່ຜ່ານການກວດກາຕາມມາດຕະຖານນີ້ ແມ່ນຊ່ອງທາງຫຼັກໃນການແຜ່ລະບາດເຊື້ອພະຍາດຈາກສັດສູ່ຄົນ, ຢ່າງເຊັ່ນເຊື້ອໄວຣັສຕ່າງໆ ທີ່ອາດຈະກາຍເປັນໂລກລະບາດຮ້າຍແຮງລະດັບໂລກ. ນອກຈາກນັ້ນເອງກໍຍັງມີຜົນກະທົບຕໍ່ພາບລັກຂອງປະເທດ. ປະເທດທີ່ເປັນທາງຜ່ານ ຫຼືວ່າເປັນຕະຫຼາດຊື້ຂາຍງາຊ້າງ ມັກຈະຖືກກົດດັນ ແລະ ຕຳໜິຈາກອົງການສາກົນ ເຊັ່ນ CITES ເຊິ່ງອາດຈະສົ່ງຜົນກະທົບຕໍ່ການຮ່ວມມືລະຫວ່າງປະເທດ ແລະ ພາບລັກດ້ານການອະນຸລັກ. ສະຫຼຸບກໍຄື ການຍຸຕິການສະໜັບສະໜູນການຊື້ຂາຍ ຫຼືວ່າການຄອບຄອງຜະລິດຕະພັນຈາກງາຊ້າງ ຫຼືວ່າສັດປ່າ ແມ່ນວິທີທີ່ດີທີ່ສຸດໃນການຫຼຸດຜ່ອນຄວາມຕ້ອງການໃນຕະຫຼາດ ເພື່ອຮັກສາຊັບພະຍາກອນລ້ຳຄ່ານີ້ໄວ້ໃຫ້ຄົນລຸ້ນຫຼັງ. ແລະ ບັດນີ້ເຮົາຈະມາເວົ້າເຖິງຕະຫຼາດການຄ້າງາຊ້າງ ແລະ ຊິ້ນສ່ວນສັດປ່າຜິດກົດໝາຍ. ສ່ວນໃຫຍ່ແມ່ນສູນລວມຢູ່ໃນທະວີບເອເຊຍ, ໂດຍມີຕະຫຼາດຫຼັກໆທີ່ເປັນທັງຜູ້ບໍລິໂພກ ແລະ ເປັນທາງຜ່ານມີດັ່ງນີ້. ໜຶ່ງ, ປະເທດທີ່ມີຄວາມນິຍົມສູງສຸດ ນັ້ນກໍຄືປະເທດຈີນ, ທ່ານຜູ້ຊົມເນາະ, ເປັນຕະຫຼາດທີ່ໃຫຍ່ທີ່ສຸດໃນໂລກ. ເຖິງແມ່ນວ່າລັດຖະບານຈະສັ່ງຫ້າມການຄ້າງາຊ້າງຢ່າງເປັນທາງການແລ້ວໃນປີ 2017 ກໍຕາມ, ແຕ່ວ່າຄວາມຕ້ອງການຍັງຄົງມີສູງຢູ່ໃນຕະຫຼາດມືດ ຍ້ອນຄວາມເຊື່ອດ້ານສະຖານະພາບສັງຄົມ. ແລະ ຮອງຈາກຈີນລົງມາກໍຄືຫວຽດນາມ. ຫວຽດນາມເປັນທັງຜູ້ບໍລິໂພກ ແລະ ເປັນຈຸດພັກສິນຄ້າເພື່ອສົ່ງຕໍ່ໄປຍັງປະເທດຈີນ. ຊິ້ນສ່ວນສັດປ່າເຊັ່ນ ນໍແຮດ ແລະ ເກັດລິ້ນ ແມ່ນໄດ້ຮັບຄວາມນິຍົມສູງຫຼາຍຢູ່ທີ່ນີ້. ຮອງຈາກຫວຽດນາມກໍຈະເປັນໄທເນາະ. ໄທນີ້ເປັນຕະຫຼາດໃຫຍ່ສຳລັບຜະລິດຕະພັນງາຊ້າງໃນຮູບແບບເຄື່ອງລາງຂອງຂັງ ແລະ ເຄື່ອງປະດັບເນາະ, ລວມທັງເປັນທາງຜ່ານຂອງສິນຄ້າຈາກສະຫະລັດອາເມລິກາ. ເຊິ່ງຫຼາຍຄົນກໍສົງໄສວ່າເຂົາເຈົ້ານຳງາຊ້າງ ແລະ ຊິ້ນສ່ວນສັດປ່າໄປເຮັດຫຍັງ? ເຊິ່ງການນຳໃຊ້ງາຊ້າງ ແລະ ຊິ້ນສ່ວນສັດປ່າມັກຈະແບ່ງອອກເປັນສີ່ຈຸດປະສົງຫຼັກ. ໜຶ່ງ, ກໍຈະນິຍົມເຮັດເຄື່ອງປະດັບທີ່ບົ່ງບອກສະຖານະທາງສັງຄົມ. ງາຊ້າງນີ້ມັກຖືກນຳມາແກະສະຫຼັກເປັນຮູບປັ້ນ, ກາຈ້ຳ, ຕະກຽບ ແລະ ເຄື່ອງປະດັບຕ່າງໆ. ໃນບາງວັດທະນະທຳ, ການມີງາຊ້າງໄວ້ໃນຄອບຄອງແມ່ນບົ່ງບອກເຖິງຄວາມຮັ່ງມີ, ມີອຳນາດ ແລະ ບາລະມີ. ນອກຈາກນັ້ນເອງ, ກໍຍັງນິຍົມມາແກະສະຫຼັກງາຊ້າງທີ່ມີເນື້ອລະອຽດສວຍງາມນີ້ເນາະ, ເຮັດໃຫ້ເປັນທີ່ຕ້ອງການຂອງນັກສະສົມວັດຖຸບູຮານ ແລະ ສິລະປະລາຄາແພງ. ນອກຈາກເຄື່ອງປະດັບແລ້ວ, ກໍຍັງມີຄວາມເຊື່ອດ້ານສຸຂະພາບ ແລະ ຢາພື້ນເມືອງ. ຢ່າງເຊັ່ນ ນໍແຮດເນາະ, ມີຄວາມເຊື່ອຜິດໆວ່າສາມາດປິ່ນປົວໂລກມະເຮັງ, ຫຼຸດໄຂ້ຫຼັງ, ດັບພິດເຫຼົ້າ ແລະ ເພີ່ມສະມັດຖະພາບທາງເພດ. ທັງໆທີ່ທາງວິທະຍາສາດຢືນຢັນວ່າ ນໍແຮດມີສ່ວນປະກອບຄືກັນກັບເລັບມື ຫຼື ເສັ້ນຜົມຂອງຄົນເຮົາເທົ່ານັ້ນ. ນອກຈາກນໍແຮດແລ້ວ ກໍຍັງມີເກັດລິ້ນ ໃຊ້ເປັນສ່ວນປະສົມໃນຢາຈີນແຜນບູຮານ ເພື່ອບຳລຸງເລືອດ ແລະ ຊ່ວຍລ້ຽງນ້ຳນົມແມ່. ນອກຈາກເກັດລິ້ນ ກໍຍັງມີກະດູກເສືອ ເຊິ່ງເຮັດເຫຼົ້າດອງຢາເພື່ອບຳລຸງກຳລັງ ແລະ ປິ່ນປົວໂລກປວດກະດູກ. ນອກຈາກຄວາມເຊື່ອດ້ານຢາພື້ນເມືອງແລ້ວເນາະ, ກໍຍັງເປັນເຄື່ອງລາງຂອງຂັງ, ໂດຍສະເພາະງາຊ້າງ ແລະ ແຂ້ວເສືອ ມັກຖືກນຳມາເຮັດເປັນເຄື່ອງລາງຂອງຂັງ ຍ້ອນຄວາມເຊື່ອວ່າຈະຊ່ວຍປ້ອງກັນສິ່ງຊົ່ວຮ້າຍ, ເສີມດວງຊະຕາ ແລະ ເຮັດໃຫ້ຄົນອື່ນຢ້ານກົວ ຫຼື ເກງຂາມ. ແລະ ນອກຈາກເຄື່ອງລາງຂອງຂັງ ກໍຈະມີການລົງທຶນ, ກໍຄືວ່າຈະມີນັກລົງທຶນບາງກຸ່ມກວດຊື້ຂອງເຫຼົ່ານີ້ໄວ້ເພື່ອເກັງກຳໄລ, ຍ້ອນພວກເຂົາເຊື່ອວ່າເມື່ອສັດເຫຼົ່ານີ້ສູນພັນໄປ ຫຼື ຫາຍາກຂຶ້ນ, ລາຄາຂອງຊິ້ນສ່ວນເຫຼົ່ານີ້ຈະຖີບໂຕສູງຂຶ້ນມະຫາສານໃນອະນາຄົດ. ສະຫຼຸບກໍຄື ເຖິງວ່າຈະມີການບັງຄັບໃຊ້ກົດໝາຍທີ່ເຂັ້ມງວດ ແລະ ມີການໂຄສະນາປູກຈິດສຳນຶກໄປທົ່ວໂລກ, ແຕ່ຄວາມເຊື່ອ ແລະ ຄ່ານິຍົມທີ່ຝັງຮາກເລິກ ຍັງຄົງເປັນປັດໄຈທີ່ເຮັດໃຫ້ຂະບວນການຄ້າສັດປ່າຍັງຄົງດຳເນີນຢູ່. ການຢຸດຊື້ ແລະ ຢຸດເຊື່ອ ແມ່ນວິທີດຽວທີ່ຈະຕັດວົງຈອນການຄ້າສັດປ່າເຫຼົ່ານີ້ໄດ້. ແລະ ທີ່ຜ່ານໄປກໍຖືວ່າເປັນລາຍລະອຽດຂອງຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.